ພີ່ນ້ອງ ມື້ນີ້ເປັນເດັກລ້ຽງງົວເດີຈ້າ ອອກທົ່ງອອກທ່າ ເບິ່ງແດ່ ຫຼັງຈາກຝົນຕົກເຊົາພີ່ນ້ອງ ໃນໄຮ່ນາກໍມີນ້ຳກິນ ມີນ້ຳໃຫ້ງົວກິນແລ້ວ ບໍ່ອຶດນ້ຳ. ໄຮ່ນີ້ແຫຼະເຮົາເກັບຫອຍມື້ວານນີ້ພີ່ນ້ອງ ຫຼັງຈາກເຮົາເກັບຫອຍມື້ວານນີ້ ປາດຸກມັນໂຜ່ຂຶ້ນມາເນາະ ກໍລິບລົງໄຮ່ນີ້ຄືເກົ່າມື້ວານນີ້ ແຕ່ຄືນນີ້ຄືຊິໄປແລ້ວແຫຼະ ຄັນຊິໄປແລ້ວແຫຼະ ຄັນບໍ່ໄປກໍຢູ່ໃນນີ້ແຫຼະ ແຕ່ປາດຸກມັນບໍ່ຄ່ອຍຢູ່ ມັນສະບືນເດ້. ໄປ ອັນນີ້ຄືບັນຍາກາດຫຼັງຝົນຟ້າຕົກລົງມາພີ່ນ້ອງ ບັນຍາກາດຜູ້ປ້ານຄັນນາກໍປ້ານຢູ່ພຸ້ນ ນາທ້າວສາລີລາວປ້ານຄັນນາຄັນໄຮ່ແຫຼະ ນາສາວສຸນີຍັງມີແຕ່ໝ່ອງຂາດໝ່ອງໂກນ. ຝົນມາຂາດເບິດຫັ້ນນະ. ວັນນີ້ລ້ຽງງົວ ບັນຍາກາດດີດີພີ່ນ້ອງ ບັນຍາກາດໂຄດດີເລີຍ. ທັກທາຍສະບາຍດີພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງຕອນສວຍໆ ພີ່ນ້ອງ ທັກທາຍສະບາຍດີ FC ທຸກທ່ານທຸກໝ່ອງທຸກບ່ອນ ບໍ່ວ່າຈະເປັນພີ່ນ້ອງທາງຝັ່ງລາວຂອງເຮົາ ພີ່ນ້ອງທາງຝັ່ງໄທ ແລ້ວກໍພີ່ນ້ອງຊາວລາວ ຊາວໄທທີ່ຢູ່ຕ່າງປະເທດ ທີ່ທຳງານຢູ່ຕ່າງປະເທດເດີ. ສາວສຸກນີ້ທັກທາຍສະບາຍດີ ແລ້ວກໍມື້ນີ້ບັນຍາກາດດີ ດີ ດີແຮງ ຄົມຫົວແມ່ໄດ້ລູກ. ມື້ນີ້ລ້ຽງງົວພີ່ນ້ອງ ຫຼັງຈາກຝົນຕົກ ຝົນຕົກແລ້ວ ຝົນຕົກແລ້ວກໍມື້ນີ້ອອກມານາ ໄອ້ຕາບາງເພິ່ນເຂົ້າບ້ານພີ່ນ້ອງ ໄປເບິ່ງອັນນະ ຫ້ອງນ້ຳ ຊິໄປເອົາປອກຫ້ອງນ້ຳນ້ອງດາວລົງຕິບໍມື້ນີ້ ຫຼືແນວໃດ ພໍ່ໃຫຍ່ໂທມາ ກໍເລີຍແບບຢູ່ນາຄົນດຽວ ກໍເລີຍບໍ່ຈັກແນວເຮັດພີ່ນ້ອງ ກໍເລີຍປ່ອຍງົວລ້ຽງ ອອກມານາຜູ້ດຽວ ປ່ອຍງົວລ້ຽງກໍແລ່ນນຳກົ້ນງົວເມື່ອຍແຫຼະ ທີນີ້ເມື່ອຍແລ້ວກໍຜູກໄວ້ໝ່ອງນີ້ພີ່ນ້ອງ ດຽວຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງສາກ່ອນ ຜູກໄວ້ໂຕດຽວ ກໍຢູ່ນຳກັນໄດ້ແຫຼະ ແຕ່ກີ້ປ່ອຍບໍ່ສຸໂຕນະ ແລ່ນນຳຈະເປັນເບາະ ບັດນີ້ລະເຫັນຫຍ້າໝ່ອງນີ້ ມັນໃນແຈຮົ້ວນີ້ຄືສີຂຽວໆ ສີຂຽວໆ ກໍເລີຍຜູກໃຫ້ເພິ່ນກິນສາກ່ອນວ່າ ບາດນີ້ເບິ່ງວ່າ ແລ້ວເຂົາພາກັນກິນ ບາດນີ້ມີແຕ່ຍ່າງກັບຍ່າງ ຜູ້ລ້ຽງລາວຈົນຊິເປັນລົມ ຫາໄປທາງໃດເບິດອີກແລ້ວມ່ວນນະ ງົວເປັນ 10 ໂຕພຸ້ນເດ້ພີ່ນ້ອງເອີຍ ຢູ່ນີ້ສອງ ຈັກໜ້ອຍຊິໄປເລາະເບິ່ງ ໄປຫາເລາະເບິ່ງອີກ ຜູ້ໄປທົ່ວທີບທົ່ວແດນລະງົວແມ່ໃຫຍ່ ທັງລູກທັງເຕົ້າໄປທາງໃດເບິດແຫຼະ ອັດໄວ້ທາງໜ້າທາງເຂົ້າ ຍ່າງມານີ້ລະເຫັນອັນດອກກະຈຽວພີ່ນ້ອງ ໃນຮົ້ວນີ້ ຝົນຫາກະຕົກ ດອກກະຈຽວເພິ່ນຄືຈັ່ງວ່າໃຫຍ່ແຫຼະພີ່ນ້ອງ ຊັດຂຶ້ນມື້ດຽວຄືແບບຈຸບຸຢູ່ ຄືເປັນຕາໄປຫາແທ້ພີ່ນ້ອງ ຢາກໄປຫາເດ້ ປີນີ້ດອກກະຈຽວຊິອອກຄັກຢູ່ເດ້ພີ່ນ້ອງ ຝົນຕົກຄັກໆ ຖ້າເບິ່ງເດີ ເຫັດປວກ ເຫັດດິນກໍຊິອອກບໍ່ຈັກ ເຫັດປວກນີ້ຊິອອກກ່ອນໝູ່ນີ້ ເຫັດປວກ ເຫັດຂອນເນາະພີ່ນ້ອງ ຝົນຕົກໃໝ່ກໍຈະເປັນເຫັດຂອນ ເຫັດຂາວ ເຫັດບົດເດ້ພີ່ນ້ອງ ເຫັດຂາວ ເຫັດບົດຊິອອກບາດນີ້ພີ່ນ້ອງ ດຽວເດີ ຊິໃຫ້ເບິ່ງດອກກະຈຽວງາມໆ ວຽກຢູ່ໃນໄຮ່ນານະກໍຫຼາຍໆ ຄັນນາກໍຂາດເປັນຫຼາວຢູ່ພີ່ນ້ອງເອີຍ ຝົນຕົກວານນີ້ ແຕ່ວ່າສາວໄພກໍຂຶ້ນບ້ານເທິງ ຂຶ້ນບ້ານນາເຄີຍ ເບິ່ງເດີ ຊິໃຫ້ເບິ່ງອັນດອກກະຈຽວ ດອກກະຈຽວ ມັນອອກຢູ່ນຳຮົ້ວ ຊິໄປເລາະເບິ່ງດີໆຢູ່ ແຕ່ເກົ່ານະ ຝົນຕົກໃໝ່ເນາະ ມັນຊິມັກອອກຢູ່ຮົ້ວ ຢູ່ຕາມອັນຄັນນາເນາະພີ່ນ້ອງ ມັນຊິມັກອອກຕາມຄັນນາ ແຕ່ກີ້ເຄີຍເກັບ ເຄີຍເກັບກິນຢູ່ຕາມຄັນນາ ແຕ່ວ່າມັນຢາກອຶດແດ່ ດອກກະຈຽວກໍໄດ້ ບໍ່ມຸກປານໃດ ດອກກະຈຽວ ໂອ້ ສະແດງວ່າອອກຫຼາຍມື້ແລ້ວ ບໍ່ຈູມຊ້ຳ ເອີຍ ມັນຊິຄົມຫົວແມ່ນະເຮີ້ຍ ໂອ້ຍ ໄປແມ່ ໄປກິນ ໄປກິນໄວໆ ກິນໄວໆ ຊິໄປທາງໃດລະບາດນີ້ ພາກິນກັບປົ່ນພີ່ນ້ອງ ໃບສະເດົາ ໃບອ່ອນມັນນະພີ່ນ້ອງ ຍອດອ່ອນ ຈະເອົາມາລວກກິນກັບປົ່ນປາພີ່ນ້ອງ ຕອນນີ້ເຮົາກໍໄດ້ຜັກມາໜຶ່ງຊະນິດ ໜຶ່ງຢ່າງ. ອາຫານບ້ານນອກບ້ານນາພີ່ນ້ອງ ຫຼັງຈາກຝົນຕົກ ເບິ່ງບັນຍາກາດ ຄັນແມ່ນຍາມມື້ແລງສຽງກົບສຽງຂຽດຊັ້ນຊິຮ້ອງ. ເບິ່ງໜໍ່ໄມ້ກ່ອນເດີ. ອີ່ພໍ່ລາວກຳລັງດຶງ ເພິ່ນຊິປູກໝ່ອງອັນ ເຮັດໝ່ອງອັນ ປູກ ປ້າ ໄຮ່ນີ້ນະພໍ່ເອີຍ ບໍ່ໄດ້ໜ້ອຍໆເດ້ນີ້ ເບິດແນວພັນຫຼາຍເຕີບເດ້ໃນໝາກຖົ່ວດິນນີ້. ເຮີ້ຍ ແມງອັນນີ້ອອກມາເປັນແມງກະເບື້ອ ພໍ່ ໂຕນອນໃນນີ້ ໃນກົກອັນນີ້ບໍ່ ມັນອອກເປັນແມງກະເບື້ອບໍ່? ສວຍງາມມາກ ແມງກະເບື້ອພີ່ນ້ອງ ອອກແຊວໆ ກ້ອງສາວຊົມນີ້ຊິເຫັນຢູ່ບໍ່ນີ້? ເອົ້າ ໂຕນອນອັນກົກຄູນພີ່ນ້ອງ ກາຍເປັນແມງກະເບື້ອເສີຍເລີຍອະ. ວ້າວ ວ້າວ ສວຍງາມອະ ງາມມາກ. ເອົ້າ ສີເຫຼືອງແກ່ ສີເຫຼືອງອ່ອນ ກຳລັງແຕກເປັນແມງກະເບື້ອ ແມງກະເບື້ອໃບຄູນພີ່ນ້ອງ ໃຜເຄີຍເຫັນ? ແມງກະເບື້ອໃບຄູນເດ້ ມັນກໍເລີ່ມໄປແລ້ວ. ແນມງົວນຳເດີ ມັນໄປທົ່ງອື່ນຊະເດີ. ໄຟໄໝ້ໂຕນະບໍ່ມີບໍ່? ດຽວໆ ເບິ່ງໄຟໄໝ້ໂຕນີ້ກ່ອນ. ມັນຕ້ອງຢູ່ຂ້າງໄຟໄໝ້ນີ້ລະວະ. ແໜງເຮັດກັກຊາກຢູ່ພີ່ນ້ອງປ້ອງປາຍ. ໂອ້ໂຫ ບໍ່ມີຕາກ້ອງ. ອຸ້ຍ ໜໍ່ຂະບັກໃຫຍ່ໜຶ່ງພີ່ນ້ອງ. ດຽວສາວຊຸມນີ້ຊິເຮັດໝົກກິນ. ເບິ່ງ ຊິໃຫ້ພີ່ໃຫ້ນ້ອງເບິ່ງນຳກັນເດີຈ້າ. ສາມໜໍ່ເຮັດກັກຊາກຢູ່ພີ່ນ້ອງ. ເອີຍ ເບິ່ງ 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 ຊູມໃຫ້ເບິ່ງກ່ອນ. ໜໍ່ໄມ້ຈ້ະ ໜໍ່ໄມ້ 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 ໜໍ່ ໜໍ່ ໜໍ່ດິນ. ແລ້ວກະແໜງມັນກະກັກຊາກຢູ່ພີ່ນ້ອງ ຫັ້ນເດ ນີ້ເດ ເບິ່ງແດ່ ເຮັດແນວໃດຊິກິນເບິດບາດນີ້ພີ່ນ້ອງເອີຍ. ເບິ່ງ ແບບນີ້ເດ້ມັນແຊບ. ເບິ່ງ ເອົາກ່ອນເດີ ດຽວຖ້າເບິ່ງຕອນສາວຊຸມນີ້ເກັບໃສ່ກະຕ່າແລ້ວເດີພີ່ນ້ອງ. ມັນບໍ່ມີມືກ້ອງເດ້ສະ. ຢູ່ນີ້ບຸກຄູ່ເຫງົາຄູ່ກໍ ຝົນຕົກມັນຊຸ່ມ. ມື້ນັ້ນນະມັນແຫ້ງ ມື້ເຮົາເອົາ. ແກງແຊບໆ ສວຍໆ ນັ້ນນະ. ໄກຢູ່ດອກ ມັນຢູ່ໄກຢູ່. ແຕ່ມັນບາດມື ເຫັນເຮົາຢູ່ບໍ່? ເຫັນ. ເອີ ແຕ່ເຂົ້າງາມແທ້. ເອີ ເຂົາກໍຍັງຊິມາແຕ່ພຸ້ນ ເຂົາກໍມາ. ເພື່ອຊິປາດຄັນນາອີກ ໂອ້ຍ ປາດນຳຜູ້ໃດເດີ. ໂອ້ຍ ໄປຄູ່ມື້ ໄປຄູ່ມື້ ຄູ່ມື້ກໍແລ້ວດອກ. ເຈົ້າຍັງວ່າສອງຄົນ. ສາມ ບອກເຈົ້າກຸ້ງເດ້ວ່າ ຫາເມື່ອຍອັນຄັນນາສຸກ ອັນກຸ້ງເອີຍວ່າຄັນນາສຸກຂາດເດີວ່າ. ອ້າວ ມັນແມ່ນງູບໍ່ ຈັກ ຈັກເຮົາງູ. ຈິກະພຸກເຕັມອາຍະເລີຍ ນ້ອຍໆ ແຕ່ວ່າເຕັມເບົ້າພີ່ນ້ອງ ເພາະວ່າເພິ່ນມາກິນຊອມອັນນີ້ເນາະ ຊອມກະພຸກ ຊອມກະພຸກປ່າພີ່ນ້ອງ. ແລ້ວກໍຈຸຈິກະພຸກນີ້ມັນກໍຈະຫອມ ມີກິ່ນຫອມເດີພີ່ນ້ອງເດີ. ແລ້ວກໍເຮົາກໍມາຫາໜໍ່ໄມ້ສອງກໍ ໄດ້ໜໍ່ໄມ້ສອງກໍພີ່ນ້ອງ ກໍສ່ຳນີ້ລະພໍແກງ ບໍ່ເອົາຫຼາຍ ເອົາແຕ່ໃນນາສາວສຸກດີເອງ ຫາສອງສາມກໍພໍ ໄປ. ຫຼັງຈາກໄຟໄໝ້ແລ້ວມັນກໍປົ່ງຂຶ້ນມາເດ້ ແມງມັນກັກຊາກຢູ່ພີ່ນ້ອງ. ວ້າ ໂຕນີ້ຄັກອີ່ຫຼີ ສີ່ ຫ້າ ພໍ່ໃຫຍ່ແລ່ນນຳງົວ ແມງກັກຊາກຢູ່ພີ່ນ້ອງ. ປ້າ ສຸດເລີຍພີ່ນ້ອງຄ່ະ ໂຕ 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 ເດ້ ໃກ້ຫ້ວຍພີ່ນ້ອງ. ໄຟໄໝ້ທາງນີ້ແປນເລີຍ. ໜໍ່ໄມ້ເຮັດກັກຊາກຢູ່ ບາດນີ້ຊິໄດ້ໄປປີນເອົາແລ້ວພຸ້ນ. ຊິໄດ້ລົງໄປແລ້ວບາດນີ້ພີ່ນ້ອງຈ້າ ພຸ້ນ. ໂອ້ຍ ວ່າແມ່ນຊິຢ່າຫາແຫຼະ ມັນໄໝ້ເລາະຫ້ວຍ. ໂອ້ຍ ໂອເຄ ໂອເຄ ໄປເອົາກ່ອນ ນ້ອງ ຕາສະອອນແທ້ນີ້. ເປັນຕາສະອອນໜໍ່ໄມ້ພີ່ນ້ອງ ແກງແຊບໆນຳກັນເດີຈ້າ. ເບິ່ງແດ່ ໄຟໄໝ້ແລ້ວມັນອອກມາປະລຸປະລໍຢູ່ພີ່ນ້ອງ. ເບິ່ງ ເຮົາກໍຈະມາເອົາສຽມ ເອົາສຽມສັບເອົາເນາະພີ່ນ້ອງ. ແຍງຂຶ້ນມາອີກກ່ອນເດີ. ປາດ ແໜງ ແໜງກະແໜງໃຫຍ່ໆ ມຸກໆ. ວ້າວ ພໍດີແກງຫັ້ນນະພີ່ນ້ອງ. ອື້ຫື ນີ້ພີ່ນ້ອງ ວ້າວ ໂອ້ ໄໝ້ແບບອອກຄັກອີ່ຫຼີ. ໄໝ້ພີ່ນ້ອງ ໂພດໂພ ມື້ນີ້ນີ້ ສາວສຸລີລົງໄປເອົາ ແລ້ວກໍເກັບຂຶ້ນມາ ຫວີຂຶ້ນມາແຕ່ລຸ່ມ. ຕອນນີ້ກຳລັງໄດ້ເຍອະແລ້ວ. ຕິໂທ ໜໍ່ນີ້ ແບບວ່າອັນກໍນີ້ເດ້ ກໍນີ້ພີ່ນ້ອງ ໄຟໄໝ້ ໄໝ້ລວບໆ ໄໝ້ບໍ່ຄັກ ມັນລະເກີດໜໍ່ໃຫຍ່. ແຕ່ເຮົາຊິບໍ່ໄດ້ສອມເນາະພີ່ນ້ອງ ເພາະວ່າສາວສຸລີບໍ່ໄດ້ຖືມີດມານຳ. ພໍ່ໃຫຍ່ລາວຊິວ່າແລ້ວໄປເຫິງແທ້ ກຳລັງວ່າຊິເມືອ ວ່າຊິເມືອ ເພິ່ນມາເຈີໜໍ່ໄມ້. ມື້ນີ້ທາງສາວສຸລີລົງ ດຳເບິດລະດຽວນີ້ ສະພາບຫາໜໍ່ໄມ້ຕອນນີ້ ດຳແລ້ວ. ນີ້ ຊິເຕັມກະຕ່າແຫຼະ ເພາະວ່າອັນ ບໍ່ໄດ້ສອມ. ຕອນນີ້ເຮົາເຂົ້າກໍທີສອງແລ້ວ ແຕ່ສາວສຸລີບໍ່ມີຕາກ້ອງນະຄະ ມີຫຍັງໃຫ້ອີ່ພໍ່ຈັບໃຫ້ ມາຄົນດຽວນະຈ໊ະ. ວ້າວ ໜຶ່ງ ສອງ ສາມ ສາມໜໍ່ ໄດ້ສາມໜໍ່ຄ່ະ. ສຽມສວະເບິ່ງ ສຽມກໍສຽມສັ້ນພີ່ນ້ອງເອີຍ. ກໍໜໍ່ໄມ້ກະຕິດຊາຍຫ້ວຍ ເລາະຫາງນາສາວສຸປານີຫັ້ນແຫຼະພີ່ນ້ອງ ຂ້າງໆ ກໍຈະເປັນຫ້ວຍ ຍ່າງລົງມາກໍເປັນຫ້ວຍພີ່ນ້ອງເອີຍ. ຫ້ວຍນີ້ກະຮອດຂອງກັກ ຫ້ວຍນີ້ ຝົນຕົກຢ່ານີ້ພີ່ນ້ອງເອີຍ ນ້ຳເຕັມຢູ່. ເມື່ອວານຊືນ ເມື່ອວານຊືນນີ້ຝົນຕົກ. ຫາໝ່ອງປີນກ່ອນເດີພີ່ນ້ອງ. ເບິ່ງແດ່ ສາວຈະໄປລົງເອົາໃນນີ້ແຫຼະພີ່ນ້ອງ. ກໍນັ້ນນະຍັງບັກຫຼາຍໆນີ້ ຕາມລຳມັນນະຍັງເບິດ. ມັນເປັນໜໍ່ຢູ່ບໍ່ລະ? ເອົາສ່ຳນີ້ຮະ. ມັນເປັນໜໍ່ຢູ່ບໍ່? ເປັນໜໍ່ກໍມີ ເປັນໜໍ່ກໍມີ ຂ້າມລົງມັນບໍ່ມີທາງລົງ ມັນບໍ່ມີໄມ້ເຮັດໄມ້ຕອກເດ້. ໄຟໄໝ້ ຂ້ອຍຊິຂຶ້ນໄດ້ບາດນີ້ ມາເອົາຂ້ອຍເລີຍ. ເກີບບຸດກໍບໍ່ໃສ່. ໂອ້ ດຽດມືເດ້ບາດນີ້ສູ ຈັບມືຜູ້ບ່າວເດ້ເນາະ. ແບບນີ້ ແນວນີ້. ໄປຮ້ອງເພງເລີຍເຂົາ ໄດ້ແນວນີ້. ໄປ ພໍແລ້ວ ໄປ ຂຶ້ນ ຂຶ້ນ ຢ່າມັນແຮງໜ້ອຍໜຶ່ງ ປາມັນເປັນໃບນີ້. ໂອ້ ຊິຫຼາຍນະ ໂອ້ ໂອ້ ໄປເບິ່ງກ່ອນ ເພື່ອເດີມາ ຂະໜາດແນງເອົາແນງບໍ່ເອົາໄດ້ນີ້ນະ. ຂະໜາດແກງແຊບໄດ້ແບບນີ້ ແກງແຊບກວ່າໜໍ່. ເອົາເດີ ໜໍ່ກໍມີຢູ່ ໜໍ່ໄມ້ແລ້ວບໍ່ໃຫ້ເວົ້າພໍ່. ເອີ ອ້າວ ໂອ້ຍ ມັນໃໝ່ບໍ່ເຮັດກະຊາກຢູ່. ມັນໄດ້ຊິກິນເບິດອັນນີ້ ຂະໜາດສຽງຄົນ. ເອີ ຄົນກະຊືດຄົນ ດຽວຊິມາປູກໃນນີ້ ແລ້ວຊິຖາງໂຕນີ້ໄວ້ໃຫ້ລວງມອງ. ນ້ຳຂຶ້ນແຮງປີນີ້ ລົງຈິບເນາະ ເຫັນບໍ່ເຮີ້ຍ? ມາຊວນໝູ່ເຮັດຈິບ ນີ້ແຫຼະໝ່ອງຊິປູກນັ້ນ ເພາະວ່າມັນສູງແດ່ຫວ່າງນີ້ນັ້ນ. ເອົາໄມ້ຄັກໄມ້ແນ່ຈົນບໍ່ປົງຕົວນີ້. ຕາຍໄປແລ້ວ ມີແຕ່ຊິຖາງມັນແຫຼະ. ຖາງໝ່ອງລວງມອງ ຖາງລົງເລີຍ. ແຕ່ເກົ່າລະກາງບໍ່ໄດ້ນຳໃນນີ້ ກໍໄຜ່ກໍນີ້ແຫຼະ ຈົບເຈື່ອຢູ່ ມັນໃໝ່ກໍດີ ມີແຕ່ຊິຖາງຕົວນີ້ຄືລົງ. ເດ້ ໄມ້ຕົວນີ້. ເອີ ໄມ້ໂຄກນີ້ ໄມ້ເບິດລຳເລີຍ. ມາປູກບັກອືບັກອີໃສ່ພີ່ນ້ອງເອີຍ ຊ່ຳຊິກິນ. ເອີ ໝາກແຕງ ໝາກບວບ ໂຕມັນຊິອອກພຸ້ນເນາະ ເຮັດກາກຊາກ. ເອີ ແບບນັ້ນລະອອກ. ປ້າ ກໍໂຕຂ້ອຍເອົານະ ກໍແບບນັ້ນແຫຼະ. ໄປເມືອ ຫິວເຂົ້າ. ໄປ ຫິວເຂົ້າເລີຍ ໄປເອົາເດີ ບໍ່ແລ້ວ ຂ້າມໄປເອົາເລີຍເດີ ບໍ່ໄດ້ ມື້ນີ້ວັນຈັນນະ.